ມາຢາມ. ເຊົ້າວັນເສົາ, ແມ່ໄປຮັບແມ່ເຖົ້າມາຢາມຄອບຄົວພວກເຮົາ. ພໍ່ເວົ້າວ່າ ພວກເຮົາຈະກຽມຫຍັງຕ້ອນຮັບແມ່ເຖົ້າ? ນາງນ້ອຍເວົ້າວ່າ ແມ່ເຖົ້າມັກກິນຂອງຫວານ, ຊັ້ນພວກເຮົາຊ່ວຍກັນເຮັດຂະໜົມຄົກເນາະ. ພໍ່ເອົາແປ້ງເຂົ້າໜຽວ ແລະ ແປ້ງເຂົ້າເຈົ້າຖອກໃສ່ຊາມ. ນ້ອຍເອົານ້ຳຕານ ແລະ ເກືອໃສ່. ທ້າວຫຼ້າເອົານ້ຳສະອາດ ແລະ ນ້ຳກະທິໝາກພ້າວໃສ່. ຈາກນັ້ນພວກເຂົາກໍປະສົມທຸກຢ່າງເຂົ້າກັນ. ທຳອິດເອົານ້ຳມັນທາໃສ່ໝໍ້ຂະໜົມຄົກໃຫ້ທົ່ວ. ເມື່ອໝໍ້ຮ້ອນແລ້ວ, ກໍຖອກສິ່ງທີ່ປະສົມໄວ້ແລ້ວໃສ່ໝໍ້, ແລ້ວປິດຝາໄວ້ລໍຖ້າໃຫ້ສຸກ. ຈາກນັ້ນພໍ່ກໍກຽມອອກໄປເອົາໃບຕອງກ້ວຍ. ນ້ອຍເວົ້າວ່າ ສຸກແລ້ວບໍ່ນໍ? ລອງໄຂເບິ່ງດູ. ຫຼ້າເວົ້າວ່າ ລະວັງມັນຮ້ອນເດີ້, ຄ່ອຍໆເປີດຝາ, ມັນບໍ່ທັນສຸກເທື່ອ. ເມື່ອແມ່ ແລະ ແມ່ເຖົ້າມາຮອດເຮືອນ, ແມ່ເຖົ້າເວົ້າວ່າ ໂອ້ ຄືຫອມແທ້ນໍ. ນ້ອຍເວົ້າວ່າ ເບິ່ງນີ້ແມະ, ພວກເຮົາກຽມຂະໜົມຄົກຕ້ອນຮັບແມ່ເຖົ້າ. ໂອ້ ຂອບໃຈພວກຫຼານຫຼາຍໆ, ແມ່ເຖົ້າຢາກຊິມແລ້ວ. ໂອ້ ແຊບໆ. ແລ້ວພວກເຂົາກໍກິນຂະໜົມຄົກນຳກັນຢ່າງອົບອຸ່ນ.